ເບິ່ງໂລດ ຄືເດ້ເນາະ. ຄືໂອ້ ຖ້າເຮົາບໍ່ໄດ້ຂຸດແບບເຕັມທີ່ ເຮົາກໍເຮັດວຽກຫຼາຍອັນເດ້. ຢູ່ຈະນີ້ມີຄົນບອກໄປສົ່ງນ້ຳກໍໄດ້ໄປ ອັດນ້ຳແດ່ ເວລາວ່າງເຮົາກໍມາຂຸດ. ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ. ກະມາພົບພໍ້ກັນໃນມື້ນີ້ເນາະ ຢູ່ທີ່ໂຮງງານນ້ຳດື່ມຂອງເຮົາເນາະ ຕອນບັນຍາກາດເຊົ້າໆເລີຍ ພໍ່ແມ່ພີ່ນ້ອງເອີຍເນາະ. ກະມື້ນີ້ຈະພາພໍ່ແມ່ພີ່ນ້ອງໄປເບິ່ງ ໄປຮັບໄປຊົມນຳກັນວ່າເຮົາຈະເຮັດອີ່ຫຍັງໃນມື້ນີ້ເນາະ. ກະຈະພາພໍ່ແມ່ພີ່ນ້ອງໄປຮັບຊົມນຳກັນເນາະ. ດຽວຈະພານ້ອງເລີດ ນ້ອງເມັກ ເພິ່ນເຮັດອາຊີບເສີມ ພໍ່ແມ່ພີ່ນ້ອງ ຫຼືວ່າຫາເງິນເພີ່ມເນາະ. ກະດຽວຈະໄດ້ເລີ່ມຕົ້ນກ່ອນເນາະ ເລີ່ມຕົ້ນລົງມືກ່ອນເນາະ. ນີ້ອຸປະກອນຂອງເຮົາເນາະ ປາໂທ້ ເຕັມເລີຍເນາະ ຄົບວົງຈົກສ່ວນ. ນີ້ ເມັກ ມາ ອ້າຍບອກ ພໍດີເມັກຢູ່ນີ້. ສະບາຍດີ. ສະບາຍດີ. ກິນເຂົ້າເຊົ້າແລ້ວ? ແລ້ວ. ກິນແລ້ວ. ກິນກັບຫຍັງ? ກັບຂົ້ວກະຫຼ່ຳ. ຂົ້ວກະຫຼ່ຳປີ. ໃສ່ແມ່ນຫຍັງ? ໃສ່ຊີ້ນໝູ. ໃສ່ຊີ້ນໝູ. ຊີ້ນໝູອ້າຍຊື້ໃຫ້ຕັ້ງແຕ່ມື້ນັ້ນບໍ່ໝົດເທື່ອນະ. ປາໂທ້ ຄືກິນໜ້ອຍແທ້. ຕໍ່ສາຍໄຟມາອ້າຍໄປ ດຽວເຮົາຈະພາກັນລັບອັນນີ້. ເອົາຕັງມາກ່ອນ. ເຄີຍບໍ່ນ້ອງ ເຄີຍລັບບໍ່ນີ້? ບໍ່ເຄີຍ. ສົງໄສຕ້ອງແມ່ນເຮົາອີກແລ້ວ ພໍ່ແມ່ພີ່ນ້ອງເອີຍ. ບໍ່ເຄີຍອະ ເອົາມືລັບນີ້ ບໍ່ເຄີຍ. ເລີດ ປ້າໂລແທ້ມື້ນີ້. ສະບາຍດີ. ສະບາຍດີ. ກິນເຂົ້າແລ້ວຕິ? ໂດຍ. ເຄີຍບໍ່ ເຄີຍລັບບໍ່ນີ້? ບໍ່. ບໍ່ເຄີຍ. ນີ້ເຮົາວ່າຊິລັບຄົບວົງຈົກສ່ວນນີ້ນະ. ດຽວອ້າຍຈະພາເຮັດວຽກນະ. ອັນນີ້ເຮັດເພື່ອຈຸນ້ອງແຫຼະ ຈຸນ້ອງຢູ່ນີ້. ດຽວອ້າຍຈະພາເຮັດ ປູກຜັກປູກຫຍັງ ແລ້ວກະເອົາຜັກໄປຂາຍຕະຫຼາດ ໄດ້ເງິນເສີມຢູ່ລະເຊົ້າແລງນະ. ດຽວກ່ອນອື່ນໝົດ ເຮົາຂຸດ ຄ່ອຍຂຸດຄ່ອຍເອົາ ໄດ້ມື້ໃດກໍມື້ນັ້ນ. ຂຸດອັນບ່ອນເກັບນ້ຳກ່ອນ ນ້ຳອັນເຮົາໄຫຼຖິ້ມລ້າໆນະ. ເພາະວ່າລະບົບການຕອງຂອງເຮົາ ພໍ່ແມ່ພີ່ນ້ອງ ກໍຄືປ່ອຍນ້ຳຖິ້ມລ້າໆຫັ້ນເຄິ່ງໜຶ່ງ ໄດ້ນ້ຳແຕ່ເຄິ່ງໜຶ່ງຫັ້ນນະ. ກໍເລີຍວ່າຈະພາກັນຂຸດ ແລ້ວກໍເຮັດບ່ອນເກັບນ້ຳກ່ອນເນາະ. ດຽວອ້າຍລັບໜ້ອຍໜຶ່ງກ່ອນຊັ້ນ. ເມັກ ນ້ອງເບິ່ງແລ້ວຮຽນເອົາເດີ. ມື້ໜ້ານ້ອງກໍເຮັດເດີ ເດີ. ໂດຍ. ບໍ່ມີຜັກ. ເລີດເວົ້າໃຫ້ເມັກ ບໍ່ມີປາກ. ແທ້ຖາມແລ້ວບໍ່ຕອບເນາະ ເລີດເນາະ. ຊິເວົ້າແນວໃດກໍເວົ້າແລ້ວ ມິດອິມຊິມຢູ່. ດີແລ້ວເລີດເວົ້າໃຫ້. ເອີຍ ໃຜບໍ່ມາເດ້. ໂອເຄ ພໍ່ແມ່ພີ່ນ້ອງ ແຕ່ກີ້ເຮົາຕໍ່ປັກສຽບໄປພຸ້ນແລ້ວມັນໄຟບໍ່ໄປ ກໍເລີຍວ່າໄດ້ມາສຽບຢູ່ພີ້ເອົາເນາະ. ດຽວຈະມາລັບອັນນີ້ກ່ອນ ພຸ້ນບັກຫຼາຍ ມີຄົບວົງຈົກສ່ວນເນາະ. ແລ້ວກໍຄ່ອຍໄປເບິ່ງນຳກັນວ່າເຮົາຈະເຮັດອີ່ຫຍັງເນາະ. ໂອເຄ ເຄ ຕອນນີ້ເຮົາກໍຮັບສ່ວນຮັບສຽມເປັນທີ່ຮຽບຮ້ອຍເນາະ. ມັນໂຫຼມຕິ ເລີດ. ມັນໂຫຼມ ຕອກລົງຈາກນີ້ນະ. ມີເຫຼັກເນາະ ມີເຫຼັກມາຕອກໃສ່ເນາະ. ດຽວຈັກໜ່ອຍອ້າຍໄປຊອກມາຕອກໃສ່. ນີ້ ອ້າຍໝາຍປະໄວ້ນີ້ ນີ້ ພໍ່ແມ່ພີ່ນ້ອງ ກໍຄືເຮົາໝາຍປະໄວ້ນີ້ແລ້ວນະ. ກໍຄືເຮົາຈະເຮັດແບບຄອງໃສ່ໄກ່ຫັ້ນນະ ນີ້ໃສ່ເຜືອກໃສ່ຫຍັງແລ້ວເນາະ. ຈາກນີ້ມາຮອດນີ້ນີ້ 1 ແມັດເນາະ ແລ້ວຍາວໄປທາງພຸ້ນນີ້ 10 ແມັດເນາະ. ເຮົາຈະຂຸດນີ້ ແລ້ວກໍເອົາຜາຢາງມາໃສ່ ແລ້ວກໍຕໍ່ນ້ຳເສຍຈາກໂຮງງານຫັ້ນມາໃສ່ນີ້. ຫຼັງຈາກນັ້ນກໍຈະເຮັດເປັນສວນຜັກສວນຫຍັງຢູ່ຕາມນີ້ ປູກຜັກຂາຍຢູ່ຕະຫຼາດເນາະ ໄດ້ເງິນເພີ່ມ. ປູກໝາກກ້ວຍໝາກຫຍັງໃສ່ໄປວາງຕະຫຼາດຫັ້ນໄດ້ຂາຍ. ບໍ່ຄືຢູ່ບ້ານຢູ່ນອກໃດ ປູກບໍ່ໄດ້ຂາຍ ແຕ່ຢູ່ນີ້ໄດ້ຂາຍນະ. ດຽວອາດຈະພາເຮັດ ເຮັດໄປນຳກັນນີ້ແຫຼະເນາະ. ດຽວຈັບເບິ່ງ ອ້າຍບອກວິທີຂຸດກ່ອນ. ຂຸດໄປຕາມເຊືອກນີ້ແຫຼະ ບໍ່ຕ້ອງຂຸດເຊືອກເດ້. ໂອ້ ດິນນີ້ບໍ່ທຳມະດາເດີ. ເຮົາຂຸດມື້ລະເລັກລະນ້ອຍ ບໍ່ແມ່ນວ່າຂຸດໃຫ້ມັນແລ້ວບາດດຽວ. ມື້ນີ້ໄດ້ໜ້ອຍໜຶ່ງ ມື້ໜ້າໄດ້ໜ້ອຍໜຶ່ງ ຈັ່ງນີ້. ອັນນ່າ ຂຸດໄປຕາມເຊືອກຈັ່ງນີ້ເນີ ທາງນີ້ຄືກັນເນີ. ຂຸດເມັດ ຂຸດທາງນັ້ນມາໄປນ້ອງນະ. ດຽວຂຸດໄປມື້ລະເລັກມື້ລະນ້ອຍ ດຽວມັນກໍແລ້ວ ຈັກມື້ກໍຢ່າມັນ ຄ່ອຍເຮັດຄ່ອຍໄປ. ເມັກ ບໍ່ເຫງົາປານໃດຕິ ມີເລີດມາຢູ່ນຳນະ? ບໍ່ເຫງົາແລ້ວເນາະ ມ່ວນແລ້ວແຫຼະເນາະ. ເລີດກໍເຄີຍມາຢູ່ພີ້? ເຄີຍຢູ່ເນາະ. ໂດຍ. ດຽວຢູ່ດົນໄປມັນຫາກເຄີຍໄປ. ເອົາ ນ້ອງຂຸດໝໍ້ອ້າຍພຸ້ນຕິ ຂຸດໄກໜ້ອຍໜຶ່ງນະ. ເມັກ ນ້ອງຫຍັບໄປໄກໜ້ອຍໜຶ່ງ ຢ້ານ ຂີ້ຢ້ານຖືກກັນ. ໄປຕື່ມ ໄປຕື່ມ. ມື້ໜຶ່ງຂໍບົກຫຼຸດໃສ່ຫົວກັນຊະ ເປັນເວນແຫຼະ. ຊິໄດ້ໄປຫຍຸ້ງຍາກນາຍໝໍເພິ່ນອີກ. ໂອ້ ດິນຍາມແລ້ງນີ້ແຂງ. ບໍ່ ຂຸດເອົາໄວ້ນ້ຳເສຍ. ເອົານ້ຳຫົດສວນ. ເອົານ້ຳໄວ້ຫົດສວນ. ເຮົາຈັກໜ້ອຍເຮົາເຮັດໜານຜັກເຮັດນີ້ ປູກໄປເທື່ອນ້ອຍເທື່ອນ້ອຍ. ເສຍດາຍນ້ຳບໍ່ນອນແລ້ວນ້ອງ. ຖິ້ມລ້າໆນີ້. ເຂົາບອກອ້າຍນີ້ມັນນ້ອຍໂພດ ເບົາ ບໍ່ໄດ້ນ້ຳໜັກປານໃດ. ໂອ້ ເຫຼັກເຂົາຄວາຍນີ້. ບໍ່ຮູ້ວ່າຂຸດລົງໄປແລ້ວຈະມີກ້ອນຫີນບໍ່. ຖ້າມີກ້ອນຫີນນີ້ຫຍຸ້ງໄປອີກເຮົາ. ເຄ ເອົາລອງເບິ່ງ ຄ່ອຍຂຸດຄ່ອຍໄປ ດຽວອ້າຍປ່ຽນ. ເຮົາຈະເຮັດໂຄງໃສ່ໄກ ພໍ່ແມ່ພີ່ນ້ອງ ກະລວງກວ້າງຫັ້ນແມັດໜຶ່ງ ລວງຍາວນີ້ 10 ແມັດ. ດຽວຊິພານ້ອງເລີດນ້ອງເມກປູກຜັກປູກຫຍັງຕາມນີ້ແຫຼະ ຖ້າຫາກວ່າເຮົາມີໂຄງໃສ່ໄກແລ້ວນະ ກະຖ້າວ່າໄດ້ປູກຜັກ ເຮົາກໍມີລາຍໄດ້ເສີມ ຂາຍຜັກຂາຍຫຍັງ. ແຂງ ຄ່ອຍຂຸດຄ່ອຍເອົາ ບໍ່ຕ້ອງຟ້າວ ຂຸດມື້ລະເລັກມື້ລະໜ້ອຍໄປ. ໂອ້ ເຂົ້າບົກເຂົ້າເມັກນີ້ເຂົ້າເນາະ ມັນໜັກນີ້. ອັນເຂົ້າບົກອັນເລີດຈັບຫັ້ນມັນນ້ອຍ ບໍ່ໄດ້ນ້ຳໜັກພໍປານໃດ. ພີ້ ຈົນມາຮອດພີ້ ພໍ່ແມ່ພີ່ນ້ອງ ຫຼັກເຮົາໝາຍຢູ່ພີ້ແຫຼະ. ນີ້ຄືຫຼັກເຮົາໝາຍນີ້ ກະນີ້ ໄລຍະລວງຍາວເນາະ 10 ແມັດ ເຮົາຈະເອົານ້ຳທີ່ເສຍໄປເນາະ ເພາະວ່າການຕອງນ້ຳມັນຈະຖິ້ມເຄິ່ງໜຶ່ງເນາະ ເຮົາກະເສຍດາຍຫັ້ນນະ ກະເລີຍວ່າຈະພານ້ອງເມັກນ້ອງເລີດຫັ້ນມາຂຸດນ້ຳ ເກັບນ້ຳຢູ່ນີ້ ຫຼັງຈາກນັ້ນກໍຈະເຮັດຜັກເຮັດຫຍັງເນາະ ປູກຜັກປູກຫຍັງຕາມນີ້ ຜັກຫອມບໍ ແລ້ວກໍປູກກ້ວຍປູກຫຍັງເລຍໄປເນາະ. ຖ້າຫາກວ່າມັນມີນ້ຳແລ້ວນະ ກໍປູກກ້ວຍປູກຫຍັງໄປເນາະ ໄດ້ຄ້ຳໄດ້ຂາຍກໍໃຫ້ຈຸນ້ອງຫັ້ນເອົານີ້ເປັນເງິນ ເອົາໄວ້ຈຸກຈ່າຍ ເອົາໄວ້ສົ່ງເມືອໃຫ້ຄອບຄົວເດີ ເມືອໃຫ້ພໍ່ໃຫ້ແມ່ເນາະ. ຈະພານ້ອງເຮັດໄປນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ອ່ອນເນາະເມັກເນາະ ອ່ອນນະ ດີນະ ອ່ອນ. ເມັກວ່າດິນອ່ອນເນາະ ເລີດດ້ວຍ ອ່ອນບໍ່? ບໍ່ອ່ອນ ແຂງເນາະ. ປ້າ ເມັກຄືວ່າຄັກແທ້ວ່າ ດິນເບິ່ງແຂງຍັງວ່າອ່ອນຢູ່. ໂອເຄ ດຽວລໍລຸ້ນໄປນຳກັນເບິ່ງເນາະ ວ່າເຮົາຈະຂຸດໄດ້ຫຼາຍໄດ້ໜ້ອຍສ່ຳໃດສຳລັບມື້ນີ້ເນາະ. ໄດ້ຂຸດເຕັມທີ່ ພໍ່ແມ່ພີ່ນ້ອງເອີຍ ມີແຕ່ວ່າເຮົາກໍໄປວຽກຫຼາຍວຽກແດ່ນະ ກໍເລີຍວ່າບໍ່ໄດ້ຫຼາຍເທົ່າທີ່ຄວນເນາະ ແຕ່ກໍຄ່ອຍເຮັດຄ່ອຍໄປນີ້ແຫຼະເນາະ ແນວໃດກໍແມ່ນວຽກເຮົາຄືເກົ່າຄືເດີມ. ດຽວຈະພານ້ອງໆຂຸດອີກໜ້ອຍໜຶ່ງກໍຈະພັກຜ່ອນແລ້ວເນາະ. ສຳລັບມື້ນີ້ກໍແລງລະ ຕອນນີ້ນະ ປະມານເກືອບໆ 5 ໂມງແລ້ວເນາະ 5 ໂມງແລງລະ. ຄ່ອຍຂຸດໄປມື້ເລັກມື້ນ້ອຍ. ບໍ່ ດຽວຂຸດອັນນີ້ກ່ອນ ໃຫ້ຂຸດໃຫ້. ຍັງອ່ອນຢູ່ຕິ ເລີດ ເມັກ ຍັງອ່ອນຢູ່ຕິ? ເລີ່ມອ່ອນແລ້ວດຽວນີ້ເນາະ ອ່ອນແທ້. ໂອ້ ນີ້ ທາງລຸ່ມມັນກໍເລີ່ມອ່ອນເນາະ. ໄປຊອກເຂົ້າບົກກໍບໍ່ໄດ້ຊ້ຳ. ທາງລຸ່ມມັນອ່ອນ. ຈັກແມັດເດ້? ລວງເລິກມັນນະ? ປະມານ 20 ປາຍແມັດ. ເອົາປະມານ 50 ເຄິ່ງແມັດ. 20 ປາຍແມັດ. ແດດນ້ຳເລີຍເນາະ 20 ປາຍແມັດເນາະ. ລົງໄປເຮັດຄູໂພນເດີ. 50 ຊັງຕີພໍແລ້ວ. ອຶບ ໂລແລກນີ້ວ່າ 50 ໄປໄກເຖິງຄົນນີ້ນະ ໄດ້ໂທລະສັບມາຫ້ອຍຢູ່ຫັ້ນ. ໂອເຄ ເອົາ ນີ້ຕັກບໍ່ ຕັກ ລອງເບິ່ງ. ໂອ້ໂຫ ພຸ້ນ ສາມັກຄີກັນດີສຸດ. ເຮົາພາກັນຂຸດຄອງໃສ່ໄກ ກະເຮົາບໍ່ໄດ້ຂຸດແບບເຕັມທີ່ ເຮົາກໍເຮັດວຽກຫຼາຍອັນເດ້. ຢູ່ຈະນີ້ມີຄົນບອກໄປສົ່ງນ້ຳກໍໄດ້ໄປ ອັດນ້ຳແດ່ ເວລາວ່າງເຮົາກໍມາຂຸດ. ຕາມບ່າວລີຈະເຮັດຕອນນີ້ກໍຄື ລວງກວ້າງແມັດໜຶ່ງ ລວງຍາວຫັ້ນ 10 ແມັດ ແລ້ວກໍລວງເລິກຫັ້ນ 50 ຊັງຕີເນາະ. ຖ້າຫາກວ່າມັນບໍ່ຖືກບໍ່ຕ້ອງບ່ອນໃດກໍສາມາດບອກບ່າວລີໄດ້ເດີພໍ່ແມ່ພີ່ນ້ອງ ເພາະວ່າກໍບໍ່ເຄີຍເຮັດຈັກເທື່ອ. ເບິ່ງ ຈັບສ່ວນເບິ່ງດູ ເມັກເປັນຈັ່ງໃດ? ຈັບເຂົ້າບົກເບິ່ງ ເບິ່ງເລີດ ຄືເດ້ເນາະ ຄືໂອ້. ຄືນັກຂວາທາງເລີຍ. ດີບໍ່ອັນນັ້ນ? ດີເນາະ ຄ່ອຍຂຸດເອົາ. ເມື່ອກີ້ກໍເກືອບອອກ. ເກືອບອອກອະ? ໂອ້ ເອົານີ້ຂຸດເອົາຊັ້ນນະ. ນີ້ເອົາຕົວໃຫຍ່ນີ້ເອົາ ນີ້ຂຸດຕໍນີ້ມາກໍໄດ້ ນີ້ຂຸດຕໍນີ້ມາ. ປ່ຽນກັນ ນ້ອງເມື່ອຍອ້າຍກໍປ່ຽນ. ມີບ່ອນເກັບນ້ຳບ່ອນນີ້ແລ້ວ ເຮົາກໍເຮັດຜັກເຮັດຫຍັງກໍສະດວກສະບາຍຫັ້ນນະ. ໃນເຂດນີ້ນີ້ສາມາດເຮັດເປັນແປງຜັກໄດ້ໝົດເລີຍເນາະ. ນີ້ກວ້າງຢູ່ເນາະ. ເຮົາຈະເຮັດເປັນແປງຜັກ ແລ້ວກໍລຽບຕາມຮົ້ວຫັ້ນ ເຮົາກໍປູກເປັນກ້ວຍເນາະ ຕົ້ນກ້ວຍ ແລ້ວກໍຕົ້ນໝາກມ່ວງບໍ ໝາກມີ້ເນາະ ຂະໜຸ່ນນັ້ນນະ ປູກໃສ່. ສ່ວນວ່າໜານຜັກແທ້ ເຮົາກໍຈະໃຫ້ທາງ ເຮົານຳພານ້ອງເຮັດນະ ເປັນທີ່ເປັນທາງໄປເນາະ ແລ້ວກໍຈະແບ່ງໃຫ້ຜູ້ໃດຮັບຜິດຊອບຕົວໃດຕົວໃດ ຖ້າມັນໃຫຍ່ມາກໍເອົາໄປຂາຍ ຂອງຜູ້ໃດຂາຍກໍຜູ້ນັ້ນເອົາເງິນຫັ້ນນະ. ນ້ອງໆຈຶ່ງຈະມີກຳລັງໃຈເຮັດເນາະ. ອ່ອນເນາະ. ອ່ອນຕິເລີດ ເອີ ເມັກ ອ່ອນເນາະ. ຂະໜາດມື້ເຊົ້າບັກແຂງໆ ຂຸດລົງໄປບໍ່ໄດ້ ຍັງວ່າອ່ອນຢູ່ນີ້. ຂຸດຈົນແຕ່ງໆຢູ່ນີ້. ຖາມເມັກວ່າເປັນແນວໃດ ອ່ອນວ່າຊັ້ນ. ມັນມີກ້ອນຫີນປະສົມຢູ່ບາງບ່ອນ. ກໍບໍ່ກຸນ. ຈັບມາດີດັກເນາະ ໂຍນໄປພຸ້ນໃສ່ກໍບໍ່ປະລະມັນ ເມັກ. ໂອເຄ ພໍ່ແມ່ພີ່ນ້ອງ ສຳລັບມື້ນີ້ກໍມາອັບເດດພໍ່ແມ່ພີ່ນ້ອງເນາະ ໄດ້ຮັບຊົມນຳກັນ ກໍຄືໂຄງການຂອງເຮົາເນາະ ຂຸດຄອງໃສ່ໄກເນາະ ກະຈັບນຳພານ້ອງເມັກນ້ອງເລີດນີ້ແຫຼະເຮັດ ແລ້ວກະຂຸດໄປມື້ເລັກມື້ນ້ອຍເນາະ ໄດ້ມື້ໃດກະເອົາເນາະ ກະໜ້າຈະບໍ່ເກີນອາທິດໜຶ່ງນີ້ແຫຼະ ຕາມທີ່ເຮົາວາງແຜນໄວ້ຫັ້ນນະ. ໜ້າຈະບໍ່ເກີນອາທິດໜຶ່ງ ແລ້ວກະຈະເອົາຜ້າຢາງມາໃສ່ ແລ້ວກະເອົານ້ຳທີ່ເສຍຈາກໂຮງງານນີ້ແຫຼະນະ ເຮົາມາໃສ່ນີ້ ແລ້ວກະເກັບນ້ຳໄວ້ ຫົດຜັກຫົດຫຍັງ. ໂອເຄ ຈະໄດ້ ອັນນີ້ເປັນມື້ທີໜຶ່ງເນາະ ຈະໄດ້ຂໍຕົວລາໄປກ່ອນ. ເລີດ ສະບາຍດີ ເລີດ ສະບາຍດີ FC ເດີ. ສະບາຍດີ. ໂດຍ ເມັກ ສະບາຍດີ. ສະບາຍດີ. ໂດຍ ກະມື້ຕໍ່ໄປເຮົາຈະມາອັບເດດຕື່ມ. ອັນນີ້ພີ່ອ້າຍຂອງບ່າວລີ ສະບາຍດີ. ສະບາຍດີ. ໂດຍ ເນາະ ກະເຮົາຈະໄດ້ຂໍຕົວລາທ່ານຜູ້ຊົມໄປພຽງສ່ຳນີ້ກ່ອນເນາະ ສຳລັບມື້ນີ້ ແລະ ມື້ຕໍ່ໄປກໍຈະມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ ແລ້ວກໍບ່າວລີຄິດວ່າຈະປ່ຽນແປງດິນເຂດນີ້ເນາະ ໃຫ້ມັນມີແຕ່ອາຫານການກິນໝົດເນາະ ບໍ່ວ່າຈະເປັນຜັກໝີ່ສີໃບອີ່ຫຍັງເນາະ ຖ້າເປັນໄປໄດ້ ຖ້າຫາກວ່າມີລູກປາລູກຫຍັງເນາະ ກໍຈະມາປ່ອຍໃສ່ເນາະ ແລ້ວກໍໃນໜອງກໍຈະປ່ອຍຜັກຂະແຍງ ຜັກແວ່ນ ແລ້ວກໍອີ່ຫຍັງ ຜັກບົ້ງເນາະ ປ່ອຍລົງໄປໃນໜອງນີ້ນະ. ກະນີ້ເປັນແຜນທີ່ວາງໄວ້ ພໍ່ແມ່ພີ່ນ້ອງເອີຍ ກະບໍ່ຮູ້ວ່າຈະສຳເລັດເມື່ອໃດເນາະ ກະຄອຍຕິດຕາມໄປນຳກັນ. ໂອເຄ ສຳລັບຄລິບນີ້ ບ່າວລີຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ຖ້າຫາກວ່າທ່ານໃດເຂົ້າມາຕິດຕາມຄລິບນີ້ ກະຂໍໃຫ້ມີແຕ່ສຸຂະພາບແຂງແຮງ ຂໍໃຫ້ລ່ຳຂໍໃຫ້ລວຍຂຶ້ນໄປເປັນຮ້ອຍເທົ່າພັນເທົ່າເນາະ. ສຳລັບຄລິບນີ້ ບ່າວລີຂໍຕົວລາໄປກ່ອນ ແລ້ວພົບກັນໃໝ່ເນາະ. ສະບາຍດີ.